ະບາຍດີ, ຂ້າພະເຈົ້າ ແກ້ວອຸດອນ KVS. ມື້ນີ້ຂ້າພະເຈົ້າຢາກມາປຽບທຽບແຜນລາຍໄດ້ລະຫວ່າງ 1 3 7 15 ລະຫັດຂອງແຜນລາຍໄດ້ຂອງ JC. ແຜນວິດີໂອນີ້ເໝາະສຳລັບກັບທຸກຄົນທີ່ຢາກຈະມີລາຍໄດ້ສູງຂຶ້ນຕາມຄວາມສາມາດຂອງຄົນເຮົາ. ວິດີໂອນີ້ເໝາະກັບສຳລັບທຸກຄົນທີ່ຢາກມີອາຊີບທີ່ມີອິດສະຫຼະ ທີ່ບໍ່ຂຶ້ນກັບໃຜ. ແລະ ວິດີໂອນີ້ເໝາະກັບທີ່ທຸກຄົນຢາກເຮັດທຸລະກິດຂອງຕົວເອງ ແຕ່ເງິນຍັງບໍ່ພຽງພໍ, ເງິນໜ້ອຍ ແລະ ສາມາດສ້າງລາຍໄດ້ແບບບໍ່ມີຂີດຈຳກັດ. ຂໍໃຫ້ເບິ່ງວິດີໂອນີ້ໃຫ້ຈົບ ເພາະສິ່ງທີ່ຂ້າພະເຈົ້າເວົ້ານີ້ແມ່ນໄດ້ຜົນແທ້, ໄດ້ເງິນແທ້ ແລະ ຈຶ່ງເອົາມາແບ່ງປັນ ຢາກໃຫ້ທຸກຄົນເຂົ້າໃຈ. ການປຽບທຽບແຜນແຕກຕ່າງລະຫວ່າງຄົນທີ່ແນະນຳຄົນໄດ້ແປດຄົນເທົ່າກັນ. ຕົວຢ່າງແພັກເກັດເທດທີ 3 ກໍຄືລົງໄປແລ້ວສາມລະຫັດເປັນໂກເບິດເນາະ, ໄດ້ໄປຮັບໄປແລ້ວ 1000. ຢ່າລືມວ່າການຮູບແບບຂອງລົງທຶນຂອງບໍລິສັດເຮົາເປັນການລົງທຶນທີ່ຊື້ສິນຄ້າອີ່ຫຍັງກໍໄດ້ໃນຂອງບໍລິສັດ ໂດຍທີ່ປະຕິບັດການປະຕິບັດນັ້ນຄົບ, ເຂົາຈະຫໍ່ເປັນໂກ ແລ້ວທ່ານກໍຈະໄດ້ຮັບເງິນແບບນີ້. ຮູບແບບຂອງທີ 7 ເນາະ, ໃນການລົງທຶນຂອງທີ 7 ແມ່ນເຈັດລະຫັດ, ລະຫັດທີ 2 ກໍຈະຮັບໄປແບບຊີ້ 1000 ບາດ. ລະຫັດຕໍ່ມາຮັບໄປແບບຊີ້ 1000 ບາດ, ລະຫັດທີ 1 ຮັບໄປອີກ 3000 ບາດ ເປັນ 5000 ບາດ. ມາເບິ່ງການປຽບທຽບ ເມື່ອເຮົາແນະນຳແປດຄົນເທົ່າກັນ ເມື່ອທ່ານເນາະ ມາເບິ່ງລະຫັດທີ 1 ແປດຄົນເທົ່າກັນ ຊ້າຍສີ່ ຂວາສີ່ ອົງກອນທີ່ເກີດໃໝ່ເກີດຂຶ້ນ ທຸກໆຄົນ ອົງກອນເກີດໃໝ່ຢູ່ໃຕ້ລ່າງຂອງພວກເຮົາ ຈະຮັບເງິນໄປເລີຍ 4000 ບາດ. ລະຫັດທີ 3 ເຮົາຈະໄດ້ຮັບເທົ່າໃດ? ມາເບິ່ງລະຫັດທີ 2 ນີ້ເນາະ, ເຮົາກໍຈະໄດ້ຮັບເງິນໄປ 2000 ບາດ. ມາເບິ່ງລະຫັດນີ້ ອົງກອນທີ່ເກີດໃໝ່ເກີດຂຶ້ນ ຊ້າຍສອງ ຂວາສອງ ເຮົາກໍຈະໄດ້ຮັບໄປອີກ 2000 ບາດ. ມາເບິ່ງລະຫັດທີ 1 ນີ້ ຊ້າຍສີ່ ຂວາສີ່ ເຮົາກໍຈະໄດ້ຮັບໄປເທົ່າໃດ? 4000 ບາດ. ລວມກັນເປັນທັງໝົດ 8000 ບາດ, ລວມທັງຕົ້ນທີ່ໄດ້ຮັບອີກ 9000 ບາດ, 9000 ບາດ. ອົງກອນເກີດໃໝ່ເກີດຂຶ້ນໃນມື້ນັ້ນເລີຍເດ້. ເມື່ອລົງແພັກເກັດເຈັດລະຫັດ ແລະ ແນະນຳຄົນແປດຄົນເທົ່າກັນ, ມາເບິ່ງລະຫັດນີ້ ສີ່ ຊ້າຍໜຶ່ງ ຂວາໜຶ່ງ ຮັບໄປ 1000 ບາດ, ຊ້າຍໜຶ່ງ ຂວາໜຶ່ງ ຮັບໄປ 1000 ບາດ, ລະຫັດທີ 6 ຊ້າຍໜຶ່ງ ຂວາໜຶ່ງ ຮັບໄປ 1000 ບາດ, ຊ້າຍໜຶ່ງ ຂວາໜຶ່ງ ຮັບໄປ 1000 ບາດ. ມາເບິ່ງລະຫັດນີ້ຊິໄດ້ ຊ້າຍສອງ ຂວາສອງ ເຮົາກໍຈະໄດ້ຮັບໄປສອງ ຊ້າຍສອງ ຂວາສອງ ຮັບໄປ 2000. ມາເບິ່ງລະຫັດນີ້ ຊ້າຍສີ່ ຂວາສີ່ ເຮົາຮັບໄປ 4000 ບາດ, ລວມທັງໝົດເຮົາຈະໄດ້ຮັບ 12000. ທ້າຍເລີຍ ແພັກເກັດທີ່ທຸກຄົນທີ່ສຳເລັດ ແລະ ໄດ້ເງິນຫຼາຍທີ່ສຸດນັ້ນ ແພັກເກັດນີ້ແມ່ນ 15 ລະຫັດ. ເມື່ອທຸກຄົນຄົບລົງບິງໂກ 15 ລະຫັດປຸບ ຄົບປັບ ໄດ້ເງິນ 17000 ບາດນັ້ນວ່າ 17000 ບາດໄດ້ມາຈາກໃດ? ດຽວຂ້າພະເຈົ້າອະທິບາຍໃຫ້ເບິ່ງເນາະ. ເມື່ອອົງກອນທີ່ເກີດໃໝ່ເກີດຂຶ້ນ ຄືເບິ່ງລະຫັດນີ້ໜຶ່ງເນາະ, ນີ້ເຮົາຮັບໄປ 1000 ບາດ. ເມື່ອລະຫັດທີ 6 ໜຶ່ງເບິ່ງນີ້ເນາະ ຮັບໄປລະຫັດນີ້ 1000 ບາດ. ເມື່ອລະຫັດນີ້ເກີດຂຶ້ນ ລະຫັດນີ້ເກີດຂຶ້ນ ຮັບໄປ 1000 ບາດ. ເມື່ອລະຫັດນີ້ກັບລະຫັດນີ້ເກີດຂຶ້ນ ຮັບໄປ 1000 ບາດ. ອ້າວ ເມື່ອລະຫັດນີ້ເກີດຂຶ້ນສາມ ຝັ່ງນີ້ເກີດຂຶ້ນສາມ ລະຫັດນີ້ເກີດໄດ້ຮັບຢູ່ 3000 ບາດ. ມາເບິ່ງລະຫັດນີ້ຄືກັນ ເມື່ອລະຫັດຝັ່ງຊ້າຍ ຝັ່ງນີ້ເກີດຂຶ້ນສາມລະຫັດ ເມື່ອຝັ່ງນີ້ເກີດຂຶ້ນສາມລະຫັດ ເຮົາກໍຮັບ 300 ບາດ. ມາເບິ່ງ ເມື່ອຝັ່ງຊ້າຍ ແລະ ຝັ່ງຂວາຂຶ້ນ 7000 ບາດ ມາເບິ່ງລະຫັດນີ້ເນາະ ເຮົາກໍຈະໄດ້ຮັບ 7000 ບາດ ແລະ ລວມທັງໝົດເງິນທີ່ລົງທຶນໃນແພັກເກັດ 15 ຫຸ້ນ ໄດ້ຢູ່ 17000 ພ້ອມກັບສິນຄ້າອີກໜຶ່ງ. ລອງຄິດເບິ່ງວ່າ ໃນການລົງທຶນກະຊື້ສິນຄ້າເປັນຫຼັກແສນຕົ້ນໆເນາະ ໄດ້ສິນຄ້າມາ ໄດ້ເງິນ 17000 ມາ ໄດ້ເປັນຫຸ້ນສ່ວນຈາກບໍລິສັດ ແລະ ມີສ້າງລາຍໄດ້ແບບບໍ່ມີຂີດຈຳກັດ. ນັ້ນຢາກໃຫ້ທຸກຄົນ ແລະ ລອງປຽບທຽບເບິ່ງວ່າ ເມື່ອເຮົາສອນງານເນາະ ມັນມີບໍລິສັດສອນງານໃຫ້ ເທຣນນິງໃຫ້ທຸກທ່ານ ແລະ ຊ່ວຍງານໃຫ້ທຸກທ່ານ ໃນການບໍລິຫານ ຫຼືວ່າຈັດການລູກທີມຂອງທ່ານນັ້ນ ໃຫ້ໄດ້ຮັບຜົນຫຼາຍທີ່ສຸດ. ເມື່ອອົງກອນຈະເລີນເຕີບໂຕຂຶ້ນ